ສະບາຍດີທຸກຄົນ, ມື້ນີ້ເຮົາມີໂອກາດໄດ້ມາຖ່າຍທຳມະຊາດຕາມທົ່ງໄຮ່ທົ່ງນາ ໃຫ້ທຸກຄົນໄດ້ເບິ່ງນຳກັນເນາະ. ມື້ນີ້ເຮົາກໍມາເກັບຜັກນອກ ເກັບຜັກນອກໄປຊຸບເນາະ. ຜັກນອກນີ້ມັນມັກເກີດຕາມນາ ຕາມໄຮ່ຕາມນາ. ມື້ນີ້ເຮົາກໍມາເກັບເອົາ ເອົາໄປຊຸບກິນແລງ ອາຫານພື້ນບ້ານຂອງເຮົາ. ເຮົາມາເກັບເອົາໄປໄວ້ຊຸບກິນ. ໂອ້ ຄວາມແຊບນີ້ບໍ່ຖາມຫາເລີຍ ສຳລັບຄົນທີ່ມັກກິນ ກິນຊຸບຜັກນອກ. ແຕ່ວ່າສຳລັບຄົນທີ່ບໍ່ມັກນີ້ກະບໍ່ແຊບ. ນີ້ທຳມະຊາດຕາມທົ່ງໄຮ່ທົ່ງນາ ຢູ່ແບບນີ້ແຫຼະ ບັນຍາກາດໂຄດດີເລີຍ. ນີ້ ເກັບຜັກນອກ ເຮົາກໍເອົາມີດຈີ້ມ ຈີ້ມ ຈີ້ມ ຈີ້ມເອົາ. ຄວາມງາມຜັກນອກ. ຜູ້ໃດມັກກິນຊຸບຜັກນອກກະຢ່າລືມຄອມເມັນເຂົ້າມາໄດ້. ນີ້ບັກງາມໆເລີຍ. ເຮົາມານຳກັນສອງຄົນເນາະ ມື້ນີ້ມາເກັບຜັກນອກໄປຊຸບກິນແລງ ກໍເລີຍຖືໂອກາດຖ່າຍເປັນວິດີໂອໃຫ້ເບິ່ງເນາະ. ນີ້ຄວາມງາມ ໂອ້ ຜັກນອກຄວາມງາມ ບໍ່ຫາເວົ້າພີ່ນ້ອງເອີຍ. ນີ້ເນາະ ຜັກນອກມັນກໍຈະເກີດຢູ່ກອງຂີ້ງົວແບບນີ້ເນາະ ມັນຈະງາມ ຖ້າມັນເກີດຢູ່ກອງຂີ້ງົວ. ແຕ່ບໍ່ຕ້ອງເປັນຫ່ວງ ປອດສານພິດແນ່ນອນ. ງາມແບບທຳມະຊາດ. ງົວເປັນຜູ້ໃສ່ຝຸ່ນເຮົາເນາະ. ນີ້ ນອກຈາກຜັກນອກແລ້ວກໍຍັງມີໝາກແຂ້ງເນາະ. ເຮົາກໍຈະເກັບໝາກແຂ້ງໄປນຳ. ພາສາອື່ນນີ້ເອີ້ນວ່າຫຍັງເຮົາກໍບໍ່ຮູ້ເນາະ ແຕ່ສຳລັບພາສາລາວເອີ້ນວ່າໝາກແຂ້ງ. ໝາກແຂ້ງນີ້ໃສ່ຊຸບຜັກນີ້ ໂອ້ ໂຄດແຊບເລີຍ. ຊຸບໃສ່ຜັກນອກ ຜັກກູດ ໃສ່ເຂົ້າຂົ້ວບໍ ຫຼືວ່າໃສ່ຫົວດິນເນາະ ໂອ້ ໂຄດແຊບເລີຍ. ຫຼັງຈາກທີ່ເກັບໝາກແຂ້ງ ເຮົາກໍຈະມາເກັບຜັກກູດ. ນີ້ຍອດເດີ ງາມຄັກ. ຜັກກູດກໍງາມ ຜັກມີແຕ່ຜັກງາມໆເນາະ ຜັກປອດສານພິດ. ນີ້ ພາສາທ້ອງຖິ່ນບ້ານຂ້ອຍເອີ້ນວ່າຜັກກູດ ສ່ວນວ່າພາສາຂອງອັນທ້ອງຖິ່ນອື່ນເອີ້ນວ່າຜັກຫຍັງ. ນີ້ ບັກງາມໆ ຜັກກູດກໍໄດ້. ໂອ້ ໂຄດງາມເລີຍ. ປາກມັນກໍໄລ່. ຜັກຂອງເຮົາກໍໄດ້ມາເປັນທີ່ຮຽບຮ້ອຍ ມີຜັກກູດ ໝາກແຂ້ງ ແລ້ວກະຜັກນອກ. ອັນໃດກໍມີແຕ່ອັນງາມໆ. ສຳລັບຄົນທີ່ມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບຕໍ່ໆໄປ. ມາຮອດນີ້ກໍບໍ່ມີຫຍັງຫຼາຍ ເຮົາກໍຈະມາປິດຄລິບສ່ຳນີ້ເນາະ.